ມື້ນີ້ຊິພາແຂກມາທ່ຽວຕາດແຊະ ຫຼັງຈາກທີ່ວ່າປິດໄປເປັນເວລາຫຼາຍເດືອນເນາະ ເພິ່ນວ່າມີການສ້ອມແປງໃໝ່ວ່າຊັ້ນ ຊິລອງມາເບິ່ງວ່າມັນເປັນແນວໃດ. ມື້ນີ້ກໍຕອນເຊົ້າຂອງວັນທີ 10 ເດືອນ 1 ປີ 2025 ພໍດີປີໃໝ່ເນາະ ມາເບິ່ງວ່າມີຫຍັງມີການປ່ຽນແປງ. ອັນນີ້ກໍຮອດແລ້ວເດ້ ນ້ຳຕົກຕາດແຊະ ຫາກໍຈຸດເລີ່ມຕົ້ນ ເມື່ອກ່ອນເນາະ ຕົວນີ້ຊິເປັນຮ້ານຂາຍເຄື່ອງ ດຽວນີ້ກໍທັບກະມ້າງອອກໄປແລ້ວ ບໍ່ຮູ້ວ່າຊິໄປເຮັດຫຍັງ ເປັນຮ້ານຂາຍເຄື່ອງ ແລ້ວກໍເປັນຮ້ານອາຫານເນາະ ຕົວນີ້ເນາະ ເມື່ອກ່ອນ ດຽວນີ້ກໍຖືກທັບຖິ້ມມ້າງໝົດລະ ແລ້ວກໍນີ້ນ້ຳຕົກຕາດ ນີ້ກໍຍັງຄືເກົ່າຢູ່ເນາະ ບໍ່ຮູ້ວ່າໂຕຈຸດປ່ຽນແປງຂອງເຂົາເຈົ້າເຮັດໃໝ່ນີ້ຊິຢູ່ທາງໃດ ລອງໄປຕິດຕາມເບິ່ງກັນເນາະ. ອັນນີ້ກໍເມື່ອກ່ອນກໍເປັນບ່ອນອັນອາບນ້ຳຊ້າງ ບ່ອນຊ້າງອາບນ້ຳຫັ້ນແຫຼະ ແລ້ວບ່ອນນີ້ກໍເປັນຮ້ານອາຫານ ບ່ອນໂຕຢືນຢູ່ນີ້ ແລ້ວກໍຂຶ້ນມານີ້ ຢູ່ພັກນີ້ ກໍເປັນບ່ອນສັ່ງອາຫານ ບ່ອນເຂົາເຈົ້າຂາຍປີ້ງໄກ່ປີ້ງນັ້ນ ດຽວນີ້ກໍເອົາອອກໝົດແລ້ວ ດຽວນີ້ນະ ບໍ່ມີລະ. ດຽວຊິຂຶ້ນມາເທິງນີ້ ຊິຖ່າຍບ່ອນພັກເທິງໃຫ້ເບິ່ງເດີ. ກ່ອນກໍຈຸດນີ້ເປັນຮ້ານອາຫານ ແລ້ວກໍເປັນເຮືອນຄົວ ມີຫ້ອງນ້ຳຢູ່ທາງຫຼັງ ດຽວນີ້ກໍມ້າງອອກແລ້ວເດີ ມີລະ. ກໍບ່ອນນີ້ບ່ອນອາບນ້ຳອັນນີ້ນະ ແລ້ວກໍບ່ອນນີ້ເນາະ ເມື່ອກ່ອນຊິມີບ່ອນເປັນບ່ອນອາບນ້ຳ ເພິ່ນຊິເອົາໄມ້ມາໃສ່ນີ້ ເປັນຮ້ານເປັນຫ້າງຂຶ້ນ ແລ້ວກໍອາບນ້ຳຢູ່ຈຸດນີ້ນີ້. ດຽວນີ້ກໍມ້າງກະພັງກະເພອອກໄປໝົດແລ້ວ ກໍບໍ່ຮູ້ວ່າເພິ່ນມີແຜນຊິຈັດການແນວໃດ ຊິເຮັດແນວໃດ ມີແຕ່ຖ້າເບິ່ງເນາະ. ອັນນີ້ເດ້ ຕາດແຊະ ຫຼັງຈາກບໍ່ປົວບໍ່ແປງມັນກໍນີ້ເນາະ. ອັນນີ້ຂັ້ນໄດທີ່ວ່າເມື່ອກ່ອນເຮົາຍ່າງລົງໄປທາງນີ້ ແລ້ວກໍຊິມີຮ້ານຢູ່ນີ້ ພາໄປເບິ່ງເດີ. ນີ້ເນາະ ນີ້ເດີ ຕາດແຊະ ຖ້າເຮົາມາຍາມທີ່ມີນ້ຳຫຼາຍເນາະ ກໍຄືເດືອນ 9 ຂຶ້ນເມືອນີ້ ຊິມີນ້ຳຫຼາຍແລ້ວກໍງາມ. ແລ້ວດຽວນີ້ກໍເດືອນ 12 ເດືອນ 1 ດຽວນີ້ຕົ້ນເດືອນ 1 ແລ້ວເນາະ ກໍນ້ຳກໍສ່ຳນີ້ແຫຼະ ແຕ່ກໍຍັງມີພໍອາບຢູ່. ມີແຕ່ວ່າຕິດຕາມເບິ່ງເນາະ ຫຼັງຈາກເພິ່ນສ້ອມແປງບູລະນະໃໝ່ແລ້ວເສັດນີ້ ບໍ່ຮູ້ວ່າຊິເປັນແນວໃດ ມີແຕ່ໄປລຸ້ນກັນເບິ່ງແຫຼະ. ອັນນີ້ກໍບໍ່ຮູ້ຫຍັງກ່ອນນີ້ເດີ. ໂອເຄ ເອົາ ເທົ່ານີ້ເດີ.